ຊ່ວງນີ້ຂໍແວະມາເຕີມພະລັງໃຈ ແລະ ພະລັງກາຍທີ່ບ້ານເຮົາກ່ອນດີກວ່າ. ສະບາຍດີປີໃໝ່ເດີທຸກຄົນເດີ. ປີໃໝ່ປີນີ້ເຮົາກໍຂໍມາຮິວໃຈຢູ່ທີ່ບ້ານເຮົາກ່ອນດີກວ່າ. ສຸກໃດເດົາຈະເທົ່າບ້ານເຮົາເນາະ. ປີໜຶ່ງເຮົາຈະກັບບ້ານຢູ່ເທື່ອໜຶ່ງ ນັ້ນກໍຄືປີໃໝ່ລາວນັ້ນເອງທຸກຄົນ. ເນື່ອງຈາກວ່າເຮົາກໍມີວຽກເຮັດງານທຳຢູ່ທາງສະຫວັນນະເຂດພຸ້ນ, ທຸກຈະໄດ້ກັບບ້ານກໍຍາກໆ ດ້ວຍໜ້າທີ່ວຽກງານເຮົານີ້ແຫຼະທຸກຄົນ, ໜ້າທີ່ຄວາມຮັບຜິດຊອບອີ່ຫຍັງຫຼາຍອັນຫຼາຍແນວ. ພໍແຕ່ເຮົາມາຮອດບ້ານແລ້ວ ເຊົ້າວັນຕໍ່ມາເຮົາກໍອອກມາສວນເລີຍຈ້າ, ມາເລາະເບິ່ງສວນຢອກສວນຢາ. ມາເລີ່ມຕົ້ນຈາກການເລາະສວນຂອງເຈ້ປິ່ນ ແລະ ເຮຍແຊມດີກວ່າ, ເຊິ່ງເປັນສວນຂອງຫຼານສາວຕຸ້ງໜິ່ງ ແລະ ປຸ້ມປຸ້ຍນັ້ນເອງ. ມື້ນີ້ທີແລກວ່າຊິພາກັນມາໝົດເຮືອນຫັ້ນແຫຼະ, ແຕ່ວ່າອີ່ປ້າແຊມເພິ່ນບໍ່ສະບາຍ, ບອກໃຫ້ລູກສາວຢູ່ນຳກໍບໍ່ຍອມຢູ່ທຸກຄົນເອີຍ, ແລ້ວແມ່ເພິ່ນກໍເລີຍຈຳເປັນຕ້ອງໄດ້ຢູ່. ສຸດທ້າຍຫຼານສາວທັງສອງຄົນກໍມາກັບສາວເອັມ ແລະ ກັບພໍ່ເຖົ້າແມ່ເຖົ້າຈ້າ. ສວນຢາງຊຸເພີນີ້ກໍໜ້າຈະປູກມາປະມານເກືອບ 3-4 ປີແລ້ວບໍ່ຈັກນີ້, ຫຼືວ່າມັນອາດຈະກາຍປະມານນີ້ຫັ້ນນະ. ຖ້າອີກຈັກປະມານ 2 ປີກໍໜ້າຈະເປັນກຣີດແລ້ວ. ເຮົາກໍຈະມາຂໍເປັນຄົນງານຂອງຊຸເພີນີ້ແຫຼະ. ພໍໄດ້ຢ້ຽມຊົມສວນຢາງເຈ້ປິ່ນແລ້ວ ເຮົາກໍມາຕໍ່ທີ່ສວນຢາງຂອງພວກເຮົານັ້ນເອງ. ທີ່ໂທງາມແຮງ, ບໍ່ໄດ້ມາເປັນປີແລ້ວທຸກຄົນ, ມາຍາມໃດກໍຫິວໃຈຍາມນັ້ນ. ສຳລັບສວນຢາງໃຫຍ່ຂອງພວກເຮົາແມ່ນເປັນກຣີດແລ້ວທຸກຄົນ, ປີນີ້ພໍ່ຫາກໍລົງມືກຣີດຄັ້ງແລກ. ພໍດີເປັນມືໃໝ່ແດ່ທຸກຄົນ, ກຣີດກໍໄດ້ແດ່ບໍ່ໄດ້ແດ່ເນາະ ຕາມພໍ່ເລົ່າສູ່ຟັງເນາະ. ກວ່າຈະມາເປັນສວນຢາງງາມໆໃຫ້ທຸກຄົນເບິ່ງແບບນີ້ ບໍ່ແມ່ນເລື່ອງງ່າຍໆເດ້ທຸກຄົນ, ທຸ່ມທັງແຮງກາຍແຮງໃຈ ແລະ ກໍແຮງຊາ. ແຮງກາຍ ແລະ ແຮງໃຈກໍໝາຍເຖິງພໍ່ແມ່ ແລະ ນ້ອງໆພຸ້ນແຫຼະ. ສຳລັບເຮົາສອງພີ່ນ້ອງກັບເອື້ອຍປິ່ນຢູ່ສະຫວັນນະເຂດພຸ້ນ ບໍ່ໄດ້ອອກແຮງກາຍແຮງໃຈຫຍັງດອກ, ອອກກໍແຕ່ແຮງຊາ. ເອົາໄວ້ມັນເປັນກຣີດເປັນຫຍັງກໍຊິມາກຣີດເອົາແຫຼະບາດນີ້. ຫຼານສາວປຸ້ມປຸ້ຍເຂົາກໍກຽມມາເກັບຢາງຊ່ວຍພໍ່ເຖົ້າແມ່ເຖົ້າຈ້າ. ໃນອະນາຄົດພວກເຮົາກໍຈະມາບຳເໜັດບຳນານກັນຢູ່ພີ້ທຸກຄົນ, ຢູ່ກັບທຳມະຊາດ. ພໍໄດ້ຊຶມຊັບກັບບັນຍາກາດສວນຢາງທີ່ແບບໃຫ້ຊື່ນໃຈແລ້ວ ເຮົາກໍມາຫາໜໍ່ໄມ້ໜໍ່ຕອງ. ໜໍ່ໄມ້ກໍເປັນໜໍ່ໄມ້ໃຜໄມ້ທຸກຄົນ, ເປັນສວນຂອງປ້າຕຸ້ຍນັ້ນເອງ. ເພິ່ນໄປຕັດຕົ້ນໄຜ່ໃຫຍ່ໆຫັ້ນລົງມາທຸກຄົນ, ແລ້ວໜໍ່ໄມ້ປົ່ງຂຶ້ນມາແບບນີ້ເປັນຕາສະອອນທຸກຄົນ. ປ້າ ເສຍດາຍແຕ່ຊ່ວງເຮົາມານັ້ນບໍ່ຄ່ອຍມີຫຼາຍປານໃດ, ແຕ່ກໍພໍໄດ້ຫັກຢູ່. ຖ້າຍາມໂພນຫັ້ນຄິດບໍ່ອອກເລີຍທຸກຄົນ, ປ້າ ໜໍ່ໄມ້ຊິຫຼາຍສ່ຳໃດເນາະ. ເປັນຕາສະອອນຄັກທຸກຄົນ, ໜໍ່ໄມ້ອ່ອນໆ ມີແຕ່ໜໍ່ອ່ອນໆເລີຍ, ເຮົາຫັກກັບມັນເມີເລີຍແຫຼະ. ເສຍທີແຕ່ແບບມັນຮ້ອນແຮງເນາະທຸກຄົນ, ຮ້ອນ ຮ້ອນເອົາແທ້ເອົາວ່າ. ເບິ່ງໜໍ່ໄມ້ແບບນີ້ນະ ອ່ອນເດ້ທຸກຄົນ, ອ່ອນກໍອ່ອນໆນີ້ແຫຼະ. ມື້ນີ້ຄິດວ່າຊິແກງໜໍ່ໄມ້ກິນໃຫ້ມັນແຊບໆຊື່ນໃຈໄປເບິ່ງເບິ່ງທຸກຄົນ, ເປັນຕາສະອອນແຮງ. ວ່າຈະຫາໜໍ່ໄມ້ແລ້ວກໍຊິເອົາເມືອແກງຢູ່ສະຫວັນນະເຂດທຸກຄົນ, ວ່າຊິຂາຍມື້ວັນທີ 16 ນັ້ນນະ. ວ່າຈະເປີດຮັບອໍເດີຢູ່, ຊິມີຄົນສັ່ງຊື້ຢູ່ບໍ່ເນາະ, ຊິຂາຍສະເພາະວັນທີ 16 ນັ້ນແຫຼະ. ເພາະວ່າປີໃໝ່ພາໃໝ່ເຮົາກໍບໍ່ໄດ້ໄປໃສແດ່ຫັ້ນນະ, ອີກຢ່າງຮ້ານຄ້າຫຼາຍຮ້ານກໍຄືຊິປິດ. ເຮົາເອງກໍເລີຍຊິມາເປັນຮ້ານຄ້າອອນລາຍຊະ, ຊິມາແກງເອງຂາຍເອງ ແລ້ວກໍສົ່ງເອງໃຫ້ລູກຄ້າໄປເລີຍ. ມາເບິ່ງກໍໜໍ່ໄມ້ກໍນີ້ທຸກຄົນ, ຫຼາຍໆຍອດນີ້ທຸກຄົນ, ເຮົາຫັກນະ ສະອອນຄັກ ມັນມືແຮງທຸກຄົນ. ມາຢູ່ກັບທຳມະຊາດແບບນີ້ນະ ຮູ້ສຶກແບບວ່າບໍ່ໄດ້ຄິດອີ່ຫຍັງເລີຍນະ, ແບບວ່າອິນກັບທຳມະຊາດ, ຢູ່ກັບທຳມະຊາດມີແຮງຄັກ. ທີ່ສຳຄັນນະທຸກຄົນ, ມາຢູ່ກັບພໍ່ກັບແມ່ຢູ່ບ້ານ ຮູ້ສຶກວ່າບໍ່ໄດ້ມີອີ່ຫຍັງວຸ່ນວາຍເລີຍນະ, ຢູ່ແບບພໍດີພໍພຽງແບບນີ້ຫັ້ນກໍມີຄວາມສຸກໄປຢ່າງໜຶ່ງໄດ໋ທຸກຄົນ. ພວກເຮົາເອງປີໜຶ່ງກັບບ້ານເທື່ອໜຶ່ງ, ບາງເທື່ອກໍ 2 ປີພຸ້ນແຫຼະ ຈຶ່ງໄດ້ກັບມາກັບເຂົາເອື້ອຍປິ່ນ. ພໍແຕ່ກັບມາຍາມໃດກໍຢູ່ເປັນທິດສອງທິດພຸ້ນແຫຼະ, ເພາະວ່າບ້ານຢູ່ໄກແດ່ ຊິກັບມາສອງສາມມື້ມັນກໍບໍ່ໄດ້ເຮັດອີ່ຫຍັງນັ້ນນະ. ເວລາກັບມາບ້ານຍາມໃດເຮົາກໍບໍ່ໄດ້ຄ່ອຍຢູ່ບ້ານດອກທຸກຄົນ, ອອກມາແຕ່ໄຮ່ແຕ່ສວນພີ້ແຫຼະ, ມາຢູ່ແຕ່ສວນຢາງ, ເພາະວ່າຢູ່ບ້ານກໍບໍ່ໄດ້ມີອີ່ຫຍັງເລີຍທຸກຄົນ, ນອກຈາກມານອນໃນເຮືອນໃນຊານ, ທີ່ເຫຼືອກໍອອກໄປໄຮ່ໄປສວນໝົດຈ້າ. ມີແຕ່ FC ຖາມມາວ່າ ເອັມເປັນຄົນບ້ານໃດ ຄືເວົ້າແບບນີ້ ສຳນຽງແບບນີ້ວ່າຊັ້ນ. ເອັມເປັນຄົນຢູ່ທາງແບ່ງຫຼັກ 20 ເດີທຸກຄົນເດີ. ແຕ່ວ່າໄທທາງແບ່ງເຂົາອາດຈະບໍ່ເວົ້າແບບນີ້ນະທຸກຄົນ, ແຕ່ວ່າສຳນຽງຂອງເອັມຈັກມາແຕ່ໃສກໍບໍ່ຮູ້ຄືກັນ. ມີແຕ່ FC ສອບຖາມເຂົ້າມາວ່າ ເອັມມັກໄປເຮັດຄລິບເຮັດຫຍັງຢູ່ສະຫວັນນະເຂດຫັ້ນນະ, ແຕ່ວ່າຄົນສະຫວັນນະເຂດຄືບໍ່ເວົ້າແບບນີ້ເນາະວ່າຊັ້ນ. ບາງຄົນກໍຄາໃຈກໍຈົນສົ່ງມາຖາມມາທຸກຄົນ. ສຳລັບຄລິບນີ້ມີຄຳຕອບເດີວ່າເອັມຢູ່ໃສເດີ. ນີ້ກໍຄືຜົນງານທີ່ເຮົາໄດ້ມາມື້ນີ້ທຸກຄົນ. ປ້າ ເປັນຕາສະອອນຄັກທຸກຄົນເນາະ, ອ່ອນໆ ແກງກິນຄືຊິແຊບເນາະແບບນີ້ເນາະ. ໄດ້ໜໍ່ໄມ້ໜໍ່ຕອງມາຮອດແລ້ວ ເຮົາກໍມາປອກຈ້າ, ປອກກ່ອນເອົາກັບບ້ານ. ບັນຍາກາດຢູ່ສວນຊ່ວງນີ້ກໍອາກາດຮ້ອນນະທຸກຄົນ, ແຕ່ວ່າກໍມີລົມໄດ້ເຢັນໆນະ ຢູ່ຕົ້ນໄມ້ໃບຫຍ້າ. ບ່ອນທີ່ເຮົາມານັ່ງນີ້ກໍເປັນສວນປ້າຕຸ້ຍທຸກຄົນ, ເພາະວ່າຫ່າງໄກຈາກສວນຢາງເຮົາໜ້ອຍໜຶ່ງ. ນີ້ຄືໜໍ່ໄມ້ທີ່ເຮົາປອກແລ້ວທຸກຄົນ. ປ້າ ເປັນຕາສະອອນເນາະ.